ມາຟັງບົດກອນແຕ່ງໂດຍອາຈານແອງ ສົມນໍວັນ. ຄວາມເປັນທຳຄືພຶດຕິກຳທີ່ຄົນຊອບ. ບົດກອນທີ່ໃສ່ຊື່ວ່າ ຮືຮາເລື່ອງບໍລິຈາກ. ພໍຫຼັງຈາກນ້ຳຖ້ວມຫຼຸດລົງເຄຍຄາຍ, ເກີດມີຫຼາຍປັດໄຈເລື່ອງບໍລິຈາກໃຫ້ຜູ້ປະສົບໄພນ້ຳຖ້ວມທີ່ພວມກັງວົນຢູ່, ຫົດຫູ່ທັງເຫືອດແຫ້ງວ່າເກີດແລ້ງນ້ຳໃຈ. ບາງຄົນວ່າໄດ້ໜ້ອຍບໍ່ຄ່ອຍເທົ່າທຽມກັນ, ບາງຄົນບໍ່ໄດ້ຫຍັງນັ່ງເຫງົາຈົນໝົດມື້, ບາງຄົນພັດຂີ້ດື້ຕໍ່ວ່າໄດ້ຫຼາຍຢ່າງ, ບາງຄົນກໍຢູ່ລ້າໆ ບໍ່ເຫັນໜ້າມາພົບເລີຍ. ຫຼາຍຄົນກໍຕ່າງໜ້າມຸມມອງບໍ່ຄືກັນ, ແຕ່ວ່າສິ່ງສຳຄັນໃຫ້ຮັກກັນເດີພີ່ນ້ອງ. ອັນນີ້ແມ່ນ ຢ່າໄດ້ໝອງມົນເສົ້າເອົາເລື່ອງໃນໃຈຕໍ່ວ່າ, ຄຸນຄ່າແຕ່ລະຄົນນັ້ນກໍສະເໝີດ້າມດັ່ງກັນນັ້ນແລ້ວ. ບາງຄົນກໍອາດໄດ້ບໍລິຈາກເຖິງມື, ແຕ່ຫຼາຍ ມາແຈກເຄື່ອງຢູ່ບ້ານຫົງໃຈໃຕ້. ກໍຢ່າຟ້າວ ເອົານຳເດີ ຄູອາຈານ. ຂັ້ນເທິງຄ່ອຍ ຄອບຄົວລະຖົງໜຶ່ງ ແຈກຢາຍໄປແຕ່ລະບ່ອນ. ພາສາເຮົາຢ່າຟ້າວໃຈຮ້ອນ ມື້ໜ້າອາດຊິໄດ້ດອກນາ. ແນວວ່າມີຫຼາຍບ້ານ ຫຼາຍຄອບຄົວປະປົນກັນ, ການແຈກອາດບໍ່ທັນເຖິງມືໃນມື້ນີ້. ໃຫ້ຄິດດີໃນມື້ໜ້າ ປະຊາເຮົາກໍຄົງຮອດ. ຕະຫຼອດເຖິງແຕ່ລະບ້ານ ຢ່າສູ່ຟ້າວນ້ອຍໃຈໄດເນີພີ່ນ້ອງເຮົາ.